ທັກທາຍສະບາຍດີທຸກຄົນ ສະບາຍດີພີ່ນ້ອງປ້ອງປາຍເບິດສູ່ໝ່ອງສູ່ບ່ອນ. ເປີດຄລິບຂຶ້ນມາກະເຖົ້າແມ່ນັ່ງຢຽດຂາຄອກມອກຢູ່ພີ່ນ້ອງເອີຍ. ມາອີກແລ້ວ ສົ່ງຕົງມາຈາກ USA ອີກແລ້ວພີ່ນ້ອງ. ເຝີເຂົ້າປຽກ ເຝີແຊບໆ ນົວໆ ຈາກພໍ່ຄົວສີມືຈົບມາແຕ່ປະເທດໄທວ່າຊັ້ນ. ສະບາຍດີ. ສະບາຍດີຈ້າລູກເອີຍ ຢູ່ດີມີແຮງເດີ ຮອດລະເດີ ເຄື່ອງກິນຂອງຫຍ້ຳກະເດີ ເຝີແຊບໆ ຢູ່ດີມີແຮງເບິດຜູ້ຍິງຜູ້ຊາຍເດີ ໝັ້ນຍືນ ໝັ້ນຍືນ. ນັ່ງຄອກມອກຢູ່ ບໍ່ທັນໄດ້ກິນດອກມື້ນີ້ ພໍ່ຄ້າເພິ່ນຫາກະມາສົ່ງ. ຖາມວ່າແມ່ຊິກິນເລີຍບໍ່? ບໍ່ ບໍ່ທັນຢາກ. ຫາກະກິນເຂົ້າຫວ່າງສວຍນີ້ເນາະ ຫາກະກິນເຂົ້າຫວ່າງ 9 ໂມງປາຍ. ແມ່ນ. ພໍ່ຄ້ານັດວ່າ 11 ໂມງ ກະ 11 ໂມງເປະ ພີ່ນ້ອງເອີຍ. ເພິ່ນໂທມາມື້ເຊົ້ານີ້ວ່າ ເອື້ອຍສັ່ງເຝີໃຫ້ແປດຊຸດເດີ ເພິ່ນວ່າ ທັງນ້ຳທັງຕອນ 11 ໂມງໄປສົ່ງວ່າຊັ້ນ 11 ໂມງເປະໆ. ເຝີແຊບໆ ມາອີກແລ້ວເນາະ ຈາກເອື້ອຍນ້ຳທິບ ແລະ ອ້າຍລູທາງ USA ມາມື້ນີ້ແປດຊຸດເດີ ແປດຊຸດນີ້ກະປັນກັນຢູ່ກັນກິນຄືເກົ່າເນາະ. ສຳລັບຄອບຄົວເຮົາກະຫົກຄົນເນາະ ມີຫົກຄົນກະຫົກຊຸດ ແລະ ອີກສອງຊຸດນະ ໄປໃຫ້ພໍ່ເຖົ້າໃຫຍ່ເນາະ ພໍ່ເຖົ້າຄຳມ່ວນ ພໍ່ໃຫຍ່ຄຳໝັ້ນ ຢູ່ທາງບ້ານສີສະຫວ່າງໃຕ້ພຸ້ນແຫຼະພີ່ນ້ອງ. ຊື່ລາວເອງນະ ພໍ່ເຖົ້າອັນນັ້ນ ທິດໃດ ຮະ? ທິດພົມມາ. ທິດພົມມາບໍ? ພໍ່ເຖົ້າໃຫຍ່ເປັນທິດໃດ ທິດພົມມາແລ້ວ ຢາກເຄາະດອກງາມເປັນ. ເພິ່ນເປັນທິດບໍ? ບວດຈົນໄດ້ເປັນທິດເນາະ. ທິດພົມມາ. ເສັ້ນເຝີພີ່ນ້ອງ. ໂອ້ ຂອບມົກຂອບໃຈເອື້ອຍຫຼາຍໆເດີ. ກວ່າທິດກວ່າຈາງແລ້ວ ຄົນບຸນມີແລ້ວ ເພິ່ນວ່າ. ເອື້ອຍນ້ຳທິບກັບອ້າຍລູທາງ USA ໂອ້ຍ ເປັນຫ່ວງເປັນໃຍ ຢ້ານແຕ່ນ້ອງນຸ່ງບໍ່ໄດ້ຢູ່ໄດ້ກິນພີ່ນ້ອງເອີຍ. ສັ່ງແຕ່ລະເທື່ອກໍຍັງຄິດນຳຫອມໆໄດ້ວ່າ ເອົ້າ ບໍ່ທັນໄດ້ໃຫ້ໃຜນໍ ໃຜແດ່ໄດ້ກິນ ໃຜບໍ່ທັນໄດ້ກິນ. ລາວຫັ້ນຄິດເປັນຫ່ວງເປັນໃຍ ຢ້ານບໍ່ຄົບບໍ່ໄຂວ້ ຢ້ານເອື້ອຍນ້ອງບໍ່ໄດ້ຢູ່ໄດ້ກິນ. ເອົາຖ້ວຍມາໄດ້ໄໝລູກ ຄັນຊິກິນ. ໃຫ້ຫັ້ນແຫຼະ ຊິໄປໃຫ້ພໍ່ເຖົ້າຄຳມ່ວນຢູ່ ໃຫ້ພໍ່ເຖົ້າໃຫຍ່ບ້ານສີສະຫວ່າງພຸ້ນເດ້ ນີ້ຍັງຮ້ອນໆເລີຍ. ລູກລາວກໍຈະຄຳມ່ວນ. ແມ່ຊິໄປສົ່ງໃຫ້ຢູ່. ນ້ອງ ຂອບໃຈປ້າທິບ ປ້າທິບກັບລຸງລູ. ຂອບໃຈປ້າທິບກັບລຸງລູ ຊື້ເຝີໃຫ້ຫຼານ ເຝີໃຫ້ຫຼານ. ໃຫ້ປ້າຢູ່ດີມີແຮງ ປ້າຢູ່ດີມີແຮງ ສຸຂະພາບເຂັ້ມແຂງ ສຸຂະພາບເຂັ້ມແຂງ ເຮັງໆລວຍໆກວ່າເກົ່າເດີ ເຮັງໆລວຍໆກວ່າເກົ່າເດີ. ໄດ້ອີ່ຫຍັງໃນມືນະ? ໂອ້ ມືນົບດອກບົວ ນົບມືເປັນຮູບດອກບົວບໍ່ຫຳ? ເຖົ້າແມ່ແຕ່ງໃຫ້. ໂອ້ ມັນຊິລວກກັນແມ່ ຢຸດ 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 ຢຸດ. ຜັກນີ້ໃສ່ຕ່າງຫາກ ດຽວຊິຫາຖົງມາໃສ່ໃຫ້ຕ່າງຫາກ. ຫຍັງ ອັນນີ້ກໍໃສ່. ເອີ ອັນນີ້ກໍສອງຈຸກ. ຈຸກນີ້ບໍ່? ເອີ ເພາະວ່ານ້ຳມັນຍັງຮ້ອນຕວດໆ. ໂອເຄ ພີ້ເດ້ນີ້ ສອງຈຸກຄືກັນ ຖູ່ພ້ອມ ສອງ. ຫາຖົງມາປັນຜັກໃຫ້ພໍ່ໃຫຍ່ກ່ອນ. ໂອ້ຍ ໃສ່ນຳກັນນີ້ກໍໄດ້ແຫຼະຕົວະນີ້ ຈ້ອນໂຕນີ້ມາໃສ່ນີ້ ນີ້ ອັນນີ້ ນີ້ ຍຸບໄວ້ຂອງຊຸມເຮົາໂຕນີ້ນະ. ນີ້ ອັນເຄື່ອງປຸງ ແບ່ງສັນປັນສ່ວນບໍ່? ໃສ່ແນວລະສອງຄົບແລ້ວເນາະແມ່. ອັນນີ້ປັ່ນຜັກໄປໃຫ້ພໍ່ເຖົ້າ. ໄດ້ແລ້ວນັ້ນນະ ໄດ້ຫົກຄົນ. ອັນນີ້ພໍ່ເຖົ້າ ຜັກກັບ ແຊບໆ. ພໍ້ກັນອີກເທື່ອໜຶ່ງຢູ່ເຮືອນພໍ່ໃຫຍ່ໝັ້ນເດີພີ່ນ້ອງ. ຕິດຕາມຮັບຊົມເປັນກຳລັງແຮງໃຈໃຫ້ແດ່ເດີ. ໂອ້ຍ ກ້ອງເປັນຫຍັງຄືບັດມືດບັດແຈ້ງວະ. ຫຍັບຍ້າຍສາຍສວຍຈາກເຮືອນແມ່ຄອມມາຮອດເຮືອນພໍ່ໃຫຍ່ໝັ້ນແລ້ວເນາະທຸກຄົນ. ເຝີສອງຊຸດ ທັງນ້ຳທັງຕອນ ແຖມຜັກກັບພ້ອມ. ພໍແຕ່ພໍ່ຄ້າເພິ່ນມາສົ່ງຮອດເຮືອນ ແມ່ຄອມກະຟ້າວຈັດມາສົ່ງໃຫ້ພໍ່ໃຫຍ່ເລີຍ. ບໍ່ໄດ້ໄຂພໍ່ເຖົ້າ ລອດເຂົ້າມາ. ໂອ້ ກິນເຂົ້າກັບຫຍັງ? ກິນເຂົ້າເພນແລ້ວ. ກິນເຂົ້າປຸ້ນ ກິນແລ້ວ. ກິນແລ້ວເຂົ້າເພນນະ. ເອື້ອຍກັບອ້າຍຊື້ເຝີມາໃຫ້ເຈົ້າ. ໂທ້ ຂອບໃຈ ຂອບໃຈເດີ. ເຝີຮ້ອນໆ ພໍດີກິນຕອນທ່ຽງເລີຍ. ຂອບໃຈ ຂອບໃຈ. ໂດຍ ໂດຍ ເອື້ອຍນ້ຳທິບກັບອ້າຍລູ. ໃຫ້ເຈົ້າມີແຕ່ໂຊກລາບ ໝາຍເງິນໝາຍຄຳ ໄດ້ເງິນພໍໄດ້ໃຊ້ຢູ່ບໍ່? ໃຫ້ເຈົ້າໂຊກລາບ ໝາຍເງິນໝາຍຄຳ ແລ້ວຈະແຮ່ງໃຈສົມຄວາມປາດຖະໜາ. ເປັນໃດ ໄຄແດ່ບໍ່ຄູ່ມື້? ໃຜ? ເອື້ອຍທິບເຈົ້າ. ລາວກໍຢູ່ດີມີແຮງ ຢູ່ດີມີແຮງ ໂຊກໝານ ລ່ຳລວຍກວ່າເກົ່າແລ້ວ. ແມ່ນ ກໍດີແລ້ວ ໃຫ້ຂໍຢູ່ດີມີແຮງຕໍ່ໄປອີກເດີ. ສາທຸ ຂໍໃຫ້ໂຊກ ຂໍໃຫ້ຂຶ້ນໃຫ້ເກີນ ໃຫ້ລ່ຳໃຫ້ລວຍຕໍ່ໄປ. ໂດຍ ໃຫ້ສົມຄວາມມຸ່ງມາດປາດຖະໜາພວກເຈົ້າ. ສາທຸ ນຳເອື້ອຍກັບອ້າຍ. ໃຫ້ນຶກເຖິງພະເຈົ້າເລື້ອຍໆເດີ ພະເຈົ້າ ເຂົາຂ້າພະເຈົ້າເນາະ. ເພິ່ນກໍຖືພຸດຄືກັນກັບເຮົານີ້ແຫຼະ. ຖືພຸດກະທຳເປັນມົງຄຸນ. ໂດຍ ຂະນ້ອຍ. ເລື່ອງເພິ່ນເຂົາເອົາບຸນເດີ ເຈົ້າບຸນຫຼາຍ ອາຍຸໝັ້ນຂວັນຍືນ ຮ້ອຍເອັດພັນພາສາເດີ. ສາທຸນຳເອື້ອຍກັບອ້າຍເດີ. ຢູ່ໄດ້ກິນ ໃຫ້ໂຊກໃຫ້ລາບໃຫ້ໝານ ຄັນຢາກຊື້ເລກກະ ໂອ້ຍ ການພະນັນບໍ່ຢາກໃຫ້ຫຼິ້ນເດ້. ແມ່ນ ແມ່ນ ແມ່ນ. ການພະນັນບໍ່ຢາກໃຫ້ຫຼິ້ນເດ້ ມັນເສຍເງິນເສຍຄຳ. ເຈົ້າຊິກິນເລີຍບໍ່ພໍ່ເຖົ້າ? ເຮົາຊິຫາຖ້ວຍມາໃຫ້. ບໍ່. ຮະ? ບ່າຍແທ້ເຮົາກໍຈະກິນ ບ່າຍ. ກິນເຂົ້າ ກິນເຂົ້າຫາກະຢາ. ໂອ້ ເພິ່ນກິນເຂົ້າຫາກະຢາ. ແຕ່ບ່າຍຈັກໜ້ອຍຊິກິນອີກ. ຢ້ານວ່າຢາກກິນພວກມັນຮ້ອນລະຊິ ບໍ່ ມັນບໍ່ຮ້ອນ. ເອົາຖ້ວຍມາໃຫ້. ບໍ່ຮ້ອນກິນໄດ້. ເຂົ້າຕົ້ມໃຫ້ເຕະໄດ້ເຂົ້າ. ກິນຮອດມື້ແລງກໍໄດ້. ໂອ້ ກິນເຢັນກໍໄດ້ ເຂົ້າເຢັນກິນບໍ່ໄດ້ ມັນຫຍ້ຳບໍ່ໄດ້. ແມ່ນແລ້ວ ມັນແຊບ ກິນເຂົ້າເຢັນ. ຂອບອົກຂອບໃຈຫຼາຍ ຢູ່ດີແມ່ໝັ້ນຍືນເດີ. ໂດຍ ທັງເງິນທັງຄຳ. ສາທຸ ລ່ຳລວຍສົມຄວາມປາດຖະໜາພວກເຈົ້າເດີ ມື້ໜ້າມື້ໃນ. ສາທຸນຳເອື້ອຍກັບອ້າຍເດີ. ເຮົາຊິກັບກ່ອນເດີພໍ່ເຖົ້າ ບັດນີ້. ໄປໄດ້ດຳນາແລ້ວບໍ່ ຍັງ? ຫວ່ານເອົາ ບໍ່ໄດ້ດຳນາພໍໄຮ່ປີນີ້. ເຂົ້າຍາວແລ້ວເນາະ ບາດນີ້ເນາະ. ສ່ຳບັດກ້າແລ້ວໃດ໋. ນະ ຍາວແລ້ວ. ຂອງຫວ່ານຕັ້ງແຕ່ວັນທີ 20. ຫວ່ານມັນຄູນນັ້ນ ເຂົາວ່າໃຫ້ເຂົ້າແນວສູງ ເຂົາບໍ່ຕ້ອງຂ້າຫຍ້າ ເຂົາວ່າ. ອັນບ້ານເຂົາພະວ່ານັ້ນ ໄດ້ກວ່າດຳອີກ. ຄັນບໍ່ຂ້າພັດດຳ ເວລາໃສ່ປຸຍໃສ່ຫຍັງມັນກໍຊິງກິນແລ້ວ. ບໍ່ຊິງ ມັນກໍບໍ່ຂຶ້ນ ມັນເປັນເຄືອ. ມັນບໍ່ທໍ່ເຂົ້າ ເຂົ້າສູງ ມັນຖ້ວມວິດລະວິດໄປເລີຍ. ເວລາປຸງຜ່ອນເຂົ້າກໍສະບາຍ ມີຫຍ້າ. ນ້ຳອັດເຕັມຄັນໂລດ ນ້ຳມັນເຂົ້າໃຫຍ່. ອຶດເດ້ ອຶດນ້ຳເດ້ປີນີ້. ອຶດນ້ຳໄປໃສ່ຢາຂ້າຫຍ້າແລ້ວ. ອຶດນ້ຳປີນີ້ນະ ໂອ້ຍ ຝົນບໍ່ ເພິ່ນດຳນີ້ ເຮົາກໍດຳໄດ້ສາມສີ່ມື້ນີ້. ໂອ້ຍ ວ່າສູເອີຍ ແນ່ລາວໄດ້ຈັກເດືອນ ນ້ຳລາວດູດບໍ່? ນ້ຳອັນນີ້ແລ້ວ ໂຊລາເຊວ. ໃຄຕິເພິ່ນມີໂຊລາເຊວ. ໂຊລາເຊວກໍດຳ ເພາະອັນເປັນຮີດນີ້ແຫຼະ ມັນກໍຊິໄດ້ຮອດໃສ. ກໍດຳໄປແຕ່ລະມື້ ມື້ລະໄຮ່ສອງໄຮ່ ຖ້າຟ້າຖ້າຝົນມັນກໍ ເບິດມື້ ມື້ນີ້ມື້ອື່ນຈັ່ງດຳເດ້ຊັ້ນ. ກໍຫອມໄປນຳ. ກໍດຳສາມສີ່ມື້ນີ້ນະ.